ທຸກຄົນເຄີຍຮູ້ບໍ່ວ່າ ການຟັງທຳນັ້ນມີອານິສົງຫ້າຢ່າງ? ຫ້າຢ່າງນັ້ນເປັນແນວໃດ? ດຽວເຮົາມາຟັງໄປພ້ອມໆກັນ. ໜຶ່ງ ກໍຄື ຜູ້ທີ່ຟັງທຳນັ້ນຍ່ອມໄດ້ຟັງສິ່ງທີ່ບໍ່ເຄີຍໄດ້ຟັງ. ສອງ ກໍຄື ສິ່ງທີ່ໄດ້ຟັງມາແລ້ວຍ່ອມເຂົ້າໃຈແຈ່ມແຈ້ງຂຶ້ນໄປ. ສາມ ກໍຄື ບັນເທົາຄວາມສົງໄສ. ສີ່ ກໍຄື ມີຄວາມເຫັນທີ່ຖືກຕ້ອງ. ສ່ວນຂໍ້ທີຫ້າ ກໍຄື ຈິດຂອງຜູ້ຟັງທຳນັ້ນຍ່ອມຜ່ອງໃສ. ຢ່າງເຊັ່ນ ເພິ່ນໄດ້ບອກວ່າ ຍ່ອມໄດ້ຟັງສິ່ງທີ່ບໍ່ເຄີຍໄດ້ຟັງ. ຢ່າງເຊັ່ນ ເຮົາບໍ່ເຄີຍຮູ້ເລີຍວ່າ ພະລັດຕະນະໄຕແມ່ນຫຍັງເນາະ. ພໍເຮົາມາຟັງຄູບາອາຈານອະທິບາຍວ່າ ພະລັດຕະນະໄຕກໍຄື ໜຶ່ງ ກໍຄືພະພຸດ, ສອງ ກໍຄືພະທຳ, ສາມ ກໍຄືພະສົງ. ພະພຸດແມ່ນຫຍັງ? ພະພຸດກໍຄືພະພຸດທະເຈົ້ານັ້ນເອງເນາະ, ຜູ້ທີ່ສັ່ງສົມບຸນຍາບາລະມີມາ 20 ອະສົງໄຂ ເພື່ອທີ່ຈະຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ພະທຳກໍຄືຈະເປັນຄຳສອນຂອງພະພຸດທະເຈົ້າເນາະ, ຢ່າງເຊັ່ນ ມັກ ຫຼືວ່າຂັນຫ້າ ອັນນີ້ກໍຈະເປັນພະທຳເນາະ. ສ່ວນພະສົງເດ ພະສົງກໍຄືເປັນຜູ້ທີ່ປະພຶດປະຕິບັດຕາມຄຳສັ່ງສອນຂອງພະພຸດທະເຈົ້າ ແລ້ວກໍບັນລຸທຳເປັນພະອະລະຫັນນັ້ນເອງເນາະ. ພະສົງໃນທີ່ນີ້ເພິ່ນກໍຈະໝາຍເອົາພະອະລິຍະສົງ, ເຊິ່ງພະສົງທີ່ບວດໃນປັດຈຸບັນນີ້ ເພິ່ນກະຍັງບໍ່ໄດ້ຈັດເປັນພະອະລິຍະສົງໂດຍຕົງ, ແຕ່ຈະຈັດເປັນສົມມຸດຕິສົງນັ້ນເອງເນາະ. ເຊິ່ງໂຕນີ້ເຮົາກໍຈະໄດ້ເຂົ້າໃຈຄຳສອນ ຫຼືວ່າເຂົ້າໃຈສາສະໜາຂອງພະພຸດທະເຈົ້າຫຼາຍໆຂຶ້ນເນາະ. ແລ້ວຂໍ້ທີສອງກໍຄື ສິ່ງທີ່ໄດ້ຟັງມາແລ້ວກໍຍ່ອມເຂົ້າໃຈແຈ່ມແຈ້ງຂຶ້ນໄປ. ຢ່າງເຊັ່ນ ເຮົາໄດ້ຟັງວ່າ ພະພຸດ ພະທຳ ພະສົງເປັນແບບນີ້ ແລ້ວເພິ່ນກໍຈະບອກວ່າ ຖ້າບຸກຄົນທີ່ເປັນອຸບາສົກອຸບາສິກາເດ ຈະຄວນມີທຳມະປະພຶດປະຕິບັດແນວໃດ ຫຍັງຊີ້ນະ. ເພິ່ນກະ ຢ່າງເຊັ່ນ ຄາລະວາດຍາດໂຍມທົ່ວໄປເນາະ ເພິ່ນກະຈະບອກໃຫ້ຕັ້ງໝັ້ນຢູ່ໃນສິນຫ້າ ແມ່ນບໍ່? ມີການບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ ແລ້ວກະບໍ່ດື່ມນ້ຳເມົາ ເປັນຕົ້ນເນາະ. ຂໍ້ທີສາມກໍຄືບັນເທົາຄວາມສົງໄສ. ຢ່າງເຊັ່ນ ຫຼາຍໆຄົນ ຍົກຕົວຢ່າງງ່າຍໆເນາະ, ຫຼາຍໆຄົນກໍຈະຄິດວ່າ ເປັນຫຍັງເຮົາຕ້ອງມາເຈີເຫດການແບບນີ້ ທັງໆຊີວິດຂອງເຮົາຫັ້ນນະ ເກີດມາບໍ່ເຄີຍບຽດບຽນໃຜ ແຕ່ເຮົາກັບມາຖືກນິນທາ, ມາຖືກໃສ່ຮ້າຍປ້າຍສີ, ມາຖືກບຽດບຽນແບບນີ້ນະ ມັນບໍ່ຍຸຕິທຳເລີຍ. ແຕ່ພໍເຮົາໄດ້ມາຟັງນະ ເລື່ອງລາວໃນອະດີດຕະການເນາະ, ເຊິ່ງໃນຊາດົກກໍຕາມເນາະ, ໃນສະໄໝພຸດທະການ ເພິ່ນກໍຈະຍົກຊາດົກມາ ວ່າຈະເປັນຂັນຕິວາທີຊາດົກເນາະ, ວ່າຈະເປັນອັດສະກະຊາດົກແມ່ນບໍ່? ແລ້ວກະເລື່ອງຂອງນາງສາມາວະດີເປັນຕົ້ນເນາະ ວ່າເພິ່ນກໍບໍ່ເຄີຍບຽດບຽນໃຜແມ່ນບໍ່? ນາງສາມາວະດີ ໃນຊາດທີ່ວ່າເພິ່ນບັນລຸເປັນພະໂສດາບັນ, ແຕ່ເປັນຫຍັງເພິ່ນຈຶ່ງຖືກເຜົາໃນປາສາດອີ່ຫຍັງຊີ້ນະ? ເຊິ່ງພະສົງທັງຫຼາຍກໍໄດ້ພາກັນທັກທ້ວງວ່າ ນາງສາມາວະດີນະ ທັງເປັນພະໂສດາບັນ, ເປັນອຸບາສິກາທີ່ມີສັດທາ, ແຕ່ເປັນຫຍັງຕ້ອງຖືກເຜົາໃນປາສາດທີ່ວ່າສູງສົ່ງອີ່ຫຍັງຊີ້ນະ? ພະພຸດທະອົງກໍໄດ້ບອກໄປວ່າ ນາງອາດຈະ ປັດຈຸບັນອາດຈະບໍ່ສົມເຫດສົມຜົນ, ແຕ່ວ່ານາງກໍໄດ້ສົມແກ່ກຳທີ່ນາງໄດ້ເຮັດໄວ້ໃນອະດີດ, ກໍຄືນາງໄດ້ເຜົາພະປັດເຈກະພຸດທະເຈົ້ານັ້ນເອງເນາະ. ອັນນີ້ຄືເປັນເລື່ອງລາວຫຍໍ້ໆ, ເຊິ່ງເຮົາກໍຈະມີການເຂົ້າໃຈວ່າ ເຖິງເຫດການທີ່ເຮົາໄດ້ມາເຈີປັດຈຸບັນນີ້ນະ, ວ່າຈະເປັນການຖືກໃສ່ຮ້າຍປ້າຍສີ, ຖືກທຳຮ້າຍ, ຖືກບຽດບຽນອີ່ຫຍັງກໍຕາມນະ, ກໍຍ້ອນວ່າເຮົານັ້ນໄດ້ສົມແກ່ກຳທີ່ເຮົາໄດ້ເຮັດໄວ້ໃນອະດີດ, ກໍຈະເປັນເຫດເປັນປັດໄຈໃຫ້ເຮົານັ້ນໄດ້ຕັ້ງໝັ້ນໃນທຳຫຼາຍໆຂຶ້ນເນາະ. ທີນີ້ກໍຂໍ້ທີສີ່ກໍຄືເພິ່ນໄດ້ບອກວ່າມີຄວາມເຫັນທີ່ຖືກຕ້ອງເນາະ, ຈະເຮັດໃຫ້ເຮົານັ້ນມີຄວາມເຫັນທີ່ຖືກຕ້ອງ, ກໍຄືເຮົາຈະເຂົ້າໃຈເຫດແລະຜົນເນາະ ວ່າເຮົາເຮັດແບບນີ້ເນາະ, ຢ່າງເຊັ່ນ ການຂ້າສັດກໍຈະເຮັດໃຫ້ເຮົານັ້ນມີອາຍຸສັ້ນ, ການທີ່ເຮົາລັກຊັບກໍຈະເຮັດໃຫ້ເຮົານັ້ນເປັນຄົນທີ່ວ່າເສື່ອມໂພຄະຊັບແມ່ນບໍ່? ການທີ່ເຮົາປະພຶດຜິດໃນກາມເນາະ ກໍຈະເຮັດໃຫ້ເຮົານັ້ນມີສັດຕູຫຼາຍ, ການທີ່ເຮົາມັກເວົ້າຕົວະ ເວລາທີ່ເຮົາເວົ້າຄຳເວົ້າແບບໃດໄປ ກໍຈະບໍ່ມີໃຜທີ່ວ່າຄ່ອຍເຊື່ອຖື. ການທີ່ເຮົາມັກດື່ມນ້ຳເມົາຫຍັງຊີ້ນະ ກໍຈະເປັນເຫດເປັນປັດໄຈໃຫ້ເຮົານັ້ນມີປັນຍາຊາມນັ້ນເອງເນາະ. ເຮົາກໍຈະເຂົ້າໃຈເຫດແລະຜົນເນາະ, ເຂົ້າໃຈເຫດແຫ່ງຄວາມສຸກ ແລ້ວກໍເຂົ້າໃຈເຫດແຫ່ງຄວາມທຸກ. ສ່ວນຂໍ້ທີຫ້າກໍຄື ຈິດຂອງຜູ້ຟັງທຳນັ້ນຍ່ອມຜ່ອງໃສ. ອັນນີ້ກໍຄືຫ້າຂໍ້ເນາະ ອານິສົງຂອງການໄດ້ຟັງທຳ. ອານິສົງສູງສຸດເນາະ ກໍຈະເປັນເຫດເປັນປັດໄຈໃຫ້ເຮົານັ້ນໄດ້ພົ້ນຈາກທຸກທັງປວງນັ້ນເອງ.